ກາບທັກທາຍສະບາຍດີຕອນເວັນໆເນາະ ຕອນທ່ຽງໆທຸກຄົນ. ມື້ນີ້ສາວພິມກະໂລກາເນາະ ເພາະວ່າອ້າຍເຂົາສາວພິມນະ ເພິ່ນໄປດຳເນາະທຸກຄົນເນາະ. ແລ້ວກະສາວພິມວ່າ ບັດນີ້ເຮົາກະຊິໄດ້ຂຶ້ນແລ້ວ ປະມານ 11 ໂມງແລ້ວທຸກຄົນ. ສາວພິມວ່າຊິໄປໄລ່ກະຕົນກະໂຕເນາະ ໄປໄລ່ຢູ່ທາງນ້ຳພຸ້ນແຫຼະທຸກຄົນ. ປະ ເວົ້າແລ້ວ ແລ້ວກະໄປເບິ່ງບັນຍາກາດນຳກັນນະທຸກຄົນເນາະ ເພາະວ່າມື້ນີ້ນີ້ຝົນຕົກມື້ແລກເລີຍທຸກຄົນ. ກະຫຼົກບໍ່ໄດ້ຫຼາຍປານໃດເນາະທຸກຄົນ ເພາະວ່າເຂົາອ້າຍເອົາໄປດຳນຳທຸກຄົນ. ສາວພິມເປັນຜູ້ໂລກາ ອ້າຍສາວພິມກັບອ້າຍເຂີຍເນາະ ລາວກະຊິໄປດຳທຸກຄົນ. ນ້ຳສາວພິມກະຝົນຕົກຄືນນີ້ທຸກຄົນເອີຍ ໄດ້ຫຼາຍໆ. ແຕ່ເກົ່າເຊີແດດຍັງວ່າເຊ ຕົກມື້ຄືນນີ້ນ້ຳມາຊ້ຳທຸກຄົນເອີຍ. ນະທຸກຄົນ ອັນນີ້ຊິເປັນສາຍນ້ຳໄກວເຮົານາເນາະ ມັນມາແຮງໂພດທຸກຄົນເອີຍ. ໂອ້ ເລິກ ເຮົາຊິໄປເບິ່ງທາງນັ້ນກ່ອນ ຊິລ້າງຢູ່ທາງນີ້ ຫຼືລ້າງທາງນັ້ນ ລ້າງກະໂຕເນາະທຸກຄົນ. ທາງນັ້ນເປັນທາງໄກວນ້ຳເນາະ. ທາງນາເນີເພິ່ນກະເຂົາດຳແລ້ວຫຼາຍແລ້ວ ນາກະຍັງແຕ່ນາສາວພິມນີ້ແຫຼະກວ້າງກວ່າໝູ່. ໂອ້ ນ້ຳແຫ້ງທຸກຄົນ. ມື້ເຊົ້ານີ້ສາວພິມເອົາປາອັນນີ້ແຫຼະທຸກຄົນ ຫຼາຍໄດ໋ ທຸກຄົນ ເບິ່ງນີ້ ໂອ້ ຫຼາຍແທ້ ໜ້າປານະ ມັນຊິຂຶ້ນຜາຍນະທຸກຄົນ. ເຫັນບໍ່ ຢູ່ໃນແຈຄືອັນໄມ້ຄ້ຳຜາຍນະທຸກຄົນ. ວ້າ ຫຼາຍ ທຸກຄົນ. ໝ່ອງນີ້ກະມັນຊິກະດ້ອງຂຶ້ນນະ. ຫຼາຍເດ້ທຸກຄົນ ງາມ. ທຸກຄົນ ສາວພິມກໍຊິລົງໄປລ້າງກະໂຕຫັ້ນແຫຼະເນາະ ຊິໄປຈັບປານຳເລີຍທຸກຄົນ. ມາທຸກຄົນ ສາວພິມວ່າຊິອັນນັ້ນເນາະ ອັນນັ້ນນະ ປານະໄດ້ຫຼາຍ ໄປແລ້ວ. ປາສາວພິມລົງໄປໄລ່ກະໂຕເນາະທຸກຄົນ ກອບເອົາໄດ້ນີ້ນະ. ໝານໆ ໂອ້ ຂະໜາດບໍ່ໄດ້ຫາໄດ້ນີ້. ສາວພິມຊິມາເອົາບ່ອນເຊີມາເຊີກ່ອນທຸກຄົນເອີຍ ບັດນີ້ ທຸກຄົນນະ ປາສາວພິມກອບເອົາບາດດຽວໄດ້ນີ້ນະ. ບັດນີ້ເຮົາກໍຊິເມືອເອົາບ່ອນເຊີມາເຊີເນາະທຸກຄົນເນາະ ແລ້ວຈັ່ງເອົາປາໃນນີ້ ແລ້ວຈັ່ງໄປເບິ່ງແມ່ສາວພິມເນາະ. ເພາະວ່າຄັກທຸກຄົນເອີຍ ລົງໄປລ້າງກະໂຕເນາະ ໂອ້ ກຳນະ ເຕັມກຳໜຶ່ງທຸກຄົນ ບໍ່ໄດ້ຫຼາຍ ມີຢູ່ຫັ້ນນະ. ເຂົາອ້າຍພາກັນກິນເຂົ້າເນາະ ສາວພິມຍັງບໍ່ເຍີະທຸກຄົນ. ສາວພິມໄປເອົາປາດີກວ່າ. ຍື່ນກະຕ່າໃຫ້ຂ້ອຍເດ້ ຖິ້ມລົງມາໂລດກໍໄດ້. ບໍ່ເຍີະ ຂ້ອຍກິນຕອນ 9 ໂມງນີ້. ຂ້ອຍຂຶ້ນມາຖຽງແລ້ວ ຂ້ອຍເຍີະ ຂ້ອຍກິນກ່ອນ. ຫຼາຍເດ້ປານະ. ເອົາມາໃຫ້ທີກະ ມັນ ເຈົ້າວ່າຂວ້າງບໍ່ໄດ້ ເອົາມາລອງເບິ່ງ. ຂະໜາດກອບເອົາເຕັມກອບໜຶ່ງ ແຕ່ກາງນີ້ແຫຼະ. ບາງບ່ອນກະທາງມັນແຫ້ງ ເອົາແຖວແຄມມັນນັ້ນແຫຼະນະ. ຄືວ່າເອົາແຫໄປນຳນະທຸກຄົນເນາະ ບາງເທື່ອຕຶກໄດ້. ມາຮອດແລ້ວນະທຸກຄົນເນາະ ສາວພິມກໍຊິເອົາມືຈັບເອົາບາດນີ້. ຫ້ງເນາະ. ໂອ້ຍ ເຮົາກໍຊິໄດ້ໄປເບິ່ງແມ່ທັບທິມຕຶກຈະລຸງແລ້ວບັດນີ້ທຸກຄົນເອີຍ. ເອົາໄປແຫ່ເບິ່ງຫ້ອງນີ້ກ່ອນບາດໜຶ່ງທຸກຄົນ.ຄົນນະ ປາສາວພິມກໍໄດ້ຫຼາຍເຕີບເດ້ທຸກຄົນ. ປະ ບັດນີ້ເຮົາກໍຊິໄປເບິ່ງແມ່ສາວພິມຕຶກຈະລຸງເນາະ ວ່າມັນຈະໄດ້ບໍ່ ຫຼືບໍ່ໄດ້ນະທຸກຄົນ. ໄປ ແມ່ສາວພິມຕຶກຢູ່ຫ້ວຍລະຫັງພຸ້ນແຫຼະທຸກຄົນເອີຍ. ແມ່ສາວພິມເພິ່ນກໍຕຶກທາງເຕີໜ້າພຸ້ນແຫຼະທຸກຄົນເອີຍ ທາງໄປກໍດີ ທຸກຄົນນະ. ມາບໍ່ທັນຊ້ຳ ແມ່ສາວພິມເພິ່ນຂຶ້ນມາແລ້ວນະ ຕາໂຮຍເນາະ. ເຮົາຮອດເຄິ່ງທາງກະເຫັນເພິ່ນທຸກຄົນ. ປາເພິ່ນທຸກຄົນ. ອູ້ ໄດ້ແລ້ວທຸກຄົນເອີຍ ປະມານ 5-6 ໂລທຸກຄົນ. ປາໂທ້ ເສຍດາຍບໍ່ເຫັນຕອນເພິ່ນຕຶກເນາະ. ອ້າວ ມື້ບາດນີ້ ມາຮອດເຄິ່ງທາງກະດີ. ເບິ່ງກວ່າ ຄັນຍໍຈິລຸງເພິ່ນເພິ່ນເອົາໄປຫຼາຍແທ້ເດ້. ຢ້ານຂາຈິລຸງໃໝ່ນັ້ນນະ ມັນຕຶກບໍ່ໄດ້ລະ ຈິລຸງເກົ່າ. ມາ ເຮົາຖືຊອຍຄັນຍໍເລີຍມາ. ມາ ບໍ່ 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 ບໍ່. ອ້າວ ບໍ່ຖື ຢ່າຖືຊອຍກະດີ. ຢ່າ ປິ່ນໜ້າກັບຄືນເມືອເທງບາດນີ້ກະດີ. ພູສັງແຮ່ທຸກຄົນນະ. ຂ້ອຍກໍເຫັນກະທຸ່ມຢູ່ເນາະ ເທິງຫົວໜ້າສາວພິມພຸ້ນແຫຼະ. ນີ້ແບະຂາຈຸງເຮີໃຫຍ່ບໍ່ແບະ. ໂຕເຕັງ ໂຕເຕັງ ທຸກຄົນ. ນີ້ຂອງແມ່ນະທຸກຄົນ ຂອງສາວພິມ ອັນນີ້ກໍດີ. ນີ້ ອັນນີ້ຂອງແມ່ສາວພິມ ເພິ່ນໄດ້ປາຄໍນຳເນາະ ປາຖືຈະລຸງນັ້ນນະທຸກຄົນ. ປາເຍີະເຕີບນະທຸກຄົນ. ແຕ່ລະຄັກເນາະ ຕອນມັນຖືນຳເບະ. ໄດ້ຫຼາຍເຕີບເນາະທຸກຄົນ. ປານີ້ ກິນແລ້ວຊິ ກິນແລ້ວ ກິນແລ້ວ. ມາ ມື້ນີ້ສາວພິມກໍຂໍຈົບຄລິບພຽງເທົ່ານີ້ນະທຸກຄົນເນາະ. ສະບາຍດີ ແລະກໍສະຫວັດດີໝົດສູ່ຄູ່ສູ່ຄົນ.